ຕີນລົງນຳຢູ່. ເອົາຕີນລົງມາເຮັດຈັ່ງໃດ ຊິປາຕີນໄວ້ຢູ່ເທິງນີ້ບໍ່? ຢູ່ເທິງແຫຼະ. ເອົາເດີ ຫາຫອຍ ຫາຫອຍ. ມື້ນີ້ຊາວເຮົາ ກີດອງສານນ້ຳຂອງ ຊານເປດ ເຮົາອາຈານບຸນຍູ້ກັບຄຸງ ໄອ້ນ້ອງຫວຽດມານຳມື້ນີ້ ກຳລັງງົມຫອຍ ຊິເອົາຫອຍອີກແລ້ວ. ເຮີ້ຍ ຫອຍຢູ່ຫວຽດນາມກໍມີບໍ? ມີຢູ່. ງົມແບບນີ້ບໍ? ງົມ ງົມ. ມັນມີຂົນ ຫຼືບໍ່ມີຫອຍຫວຽດ? ມັນມີ ມີຂົນບໍ? ມີຂົນນຳ. ຫວານອີກແລ້ວ. ການກິນຫອຍນີ້ພາສຸຂະພາບແຂງແຮງເດ້ພີ່ນ້ອງ ບໍ່ຄືຫອຍໂຄກ ຫອຍໂຄກ. ສອງ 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 ສອງອີກແລ້ວ ສອງ. ຈະໄດ້ກິນດອງ ບໍ່ຫວານນຳເຂົາບໍ່? ມຸດ ຂ້ອຍລູບແມ່. ເອົາອີກກ່ອນເດີ. ເອົາອີກກ່ອນ ເອົາອີກກ່ອນ. ໄປ ກ່ອນຈີ່ມັນຖືກຄວາມຮ້ອນ ຮ້ອນຈະງະອອກແລ້ວເອົານ້ຳປາໃສ່ ແຊບ. ນະ ຫອຍບາດມື ມັນຈະໂລດຜູ້ນ້ອຍນະ. ກີດອງ ກີດອງກໍມາແລ້ວຜູ້ໃດ. ຄືຫອຍອີ່ຫຼີ. ເອົາອີກແລ້ວ. ໂອ້ຍ ມ່ວນເວີຍງົມຫອຍນີ້. ກິນຫອຍອັນນີ້ເມຍກໍບໍ່ຮ້າຍ. ອີກແລ້ວເປັດ ນ້ອງເປັດ ເປັດ ຂຶ້ນແລ້ວເດີໄອ້ນ້ອງຫວຽດ. ໄດ້ຂຶ້ນມາອີກແລ້ວ. ມ່ວນເວີຍງົມຫອຍນີ້. ດຶງມາຝັງໄວ້ໃນເຮືອນ. ມ່ວນທີ່ສຸດຄືການງົມຫອຍພີ່ນ້ອງ. ໂອ້ໂຫ ສຸດຍອດເລີຍ. ປີກມັນສຸກງະເອົາ ເອົານ້ຳປາຕີອອກແລ້ວເອົານ້ຳປາໃສ່. ປາດໂທ້ ຈີ່ ໂອ້ຍ. ເຫື່ອແຕ່ຫອຍແຫຼະ. ອັນນີ້ຫັ້ນຜັກໄມ້ເດີພີ່ນ້ອງ ບໍ່ແມ່ນເຄືອຕົ້ນໝາເດ້. ເອົາໄວ້ກິນກັບຈີ່ຫອຍແຊບ ຢູ່ໃນຕະພັງ. ເຫັນອີກແລ້ວ ເຫັນອີກ. ອຶບ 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 ແຄແລດ. ໂອ້ຍ ຊິລຳຊິມາດອນສູ່ຟັງ. ຈັ່ງແມ່ນຫອຍເອີຍຫອຍ ຫອຍນ້ອຍຫອຍໃຫຍ່ ມີຫອຍສວຍໃບໄຜ່ ຫອຍສວຍໃບໂພ ຫອຍຜູ້ໃດນໍ ນໍ ເຂົາເອີ້ນວ່າຫອຍສວດ ຫອຍມັກອ້າງມັກອວດ ແມ່ນຫອຍເດອອກມາ. ໃຈລຽດ. ເອົາອີກແລ້ວ ເອົາອີກແລ້ວ ຫອຍ ຫອຍແຍ່ແລ້ວ. ນີ້ພີ່ນ້ອງ ຫອຍແຫຼມ ຫອຍແຫຼມ ຫອຍແຫຼມ. ຫຼາຍໆ ນີ້ຫອຍນີ້ ຈີ່ແລ້ວກໍໃຫ້ມັນງະອອກ ແລ້ວກໍເອົານ້ຳປາແປ້ງນົວໃສ່. ໂອ້ ຫອຍຈີ່ມີຂົນ ຫອຍ. ອັນນີ້ຈີ່ຫອຍພີ່ນ້ອງ ຫຼັງຈາກງົມຫອຍມາແລ້ວ ຈີ່ກັບໄອ້ນ້ອງຫວຽດເຮົາມື້ນີ້ ຈີ່ແລ້ວ ເຮົາຊິເອົານ້ຳປາ ຫຼືເອົາເກືອ ເອົາແປ້ງນົວໃສ່ທາງໃນ ພາໃຫ້ລົດຊາດຫອຍແຊບ ສຸດຍອດເລີຍ. ການຈີ່ຫອຍ ຫຼື ປີ້ງຫອຍໃຫ້ມັນແຊບ ເອົານ້ຳປາຍັດໃສ່ພີ່ນ້ອງ ບີບໃສ່ ເອົານ້ຳປາຍັດໃສ່. ສຸດຍອດເລີຍ ພາໃຫ້ມັນລົດຊາດດີ. ແຕ່ລະໜ່ວຍຂອງຫອຍຕ້ອງໃສ່ນ້ຳປາພີ່ນ້ອງ ເພື່ອ ເພີ່ມລົດຊາດໃຫ້ມັນແຊບ. ປີ້ງຫອຍໃສ່ນ້ຳປາ ແຊບ ແຊບ ແຊບ. ຈັກໜ່ອຍຊິເອົາມາກິນພີ່ນ້ອງ. ກິນຫອຍເດີພີ່ນ້ອງເດີ. ສຸກແລ້ວ. ໂອ້ຍ ມາເດີ ກິນຫອຍ ຫອຍ ຫອຍ ແລະຫອຍ. ວິທີຢາກໃຫ້ແຊບໃນການກິນຫອຍ ງະມັນອອກ ເອົານ້ຳປາໃສ່. ກິນຫອຍນີ້ພາໃຫ້ສຸຂະພາບດີພີ່ນ້ອງ ເພາະວ່າມັນບໍ່ແມ່ນຫອຍສອງຂາ. ຫອຍ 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 ຕາຍ ຕາຍ ເອົາ ເອົາ ເອົາ. ລອງ ແຊບດີເນາະ. ເຈົ້າ. ພີ່ນ້ອງ ພີ່ນ້ອງ ໂຕນີ້ກໍແຊບ ແຈ່ວໂຕນີ້ກໍໄດ້. ມັນແຊບເນາະ ເຮົາໃສ່ນ້ຳປາມັນນີ້ເນາະ. ມາເດີ ຊິກິນໃຫ້ເບິ່ງວິທີກິນ. ໂອ້ ແຊບເລີຍພີ່ນ້ອງເອີຍ. ແຊບ ແຊບ ແຊບ. ງາອອກມາອີກແລ້ວ ງາອອກມາອີກແລ້ວ. ຮຶບ ໂອ້ ເອົາໄປຂູດໝາກຫຸ່ງກໍໄດ້ ເປືອກມັນ. ກ້ອຍປາໝົດເດີ. ເດ້ ມອບໃຫ້ເພິ່ນເລີຍ. ເອົາອີກ ເອົາອີກ ອຶບ ອຶບ ອຶບ. ແຊບອີ່ຫຼີເອີຍ ແຊບອີ່ຫຼີ. ແຈ່ວນີ້ຄັກເນາະ ແຈ່ວຄັກ. ອຶບ ເປີະ. ແຊບບໍ່ພີ່ນ້ອງ? ແຊບຫຼືບໍ່ແຊບ? ອຶບ. ຫົວເລີຍພີ່ນ້ອງເອີຍ ໄອ້ນ້ອງຫວຽດຫົວລາວ ກິນ. ຢູ່ເມືອງຫວຽດກິນຫອຍໄປຊີ້ບໍ່? ຕັກແຈ່ວໃສ່. ບັດຢູ່ເມືອງຫວຽດກິນຫອຍຄົນ. ແຊບເລີຍພີ່ນ້ອງເອີຍ. ແຊບ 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 ແຊບ. ເນາະ ເປັດອັນປາແຕ່ເຮົາເຮັດກິນຫອຍມານີ້ເນາະ ແບບຊິມາແຊບ ມາແຊບຕອນເຮົາໃສ່ນ້ຳປານີ້ເນາະ. ປາດໂທ້ ມັນ ມັນເຂົ້າ ມັນເຂົ້າກັນເລີຍ. ລະບົບມັນເຂົ້າກັນ. ມື້ໜ້າໄປງົມມາອີກເດີ ຄັນເປັນອັນນີ້ຄັກເດີ. ມີແຕ່ໜ່ວຍໃຫຍ່ໆ ພີ່ນ້ອງເອີຍ ຫອຍກໍໄດ້ ບໍ່ມີໜ່ວຍນ້ອຍ. ເອົາ ບັດນີ້ທີມງານກິນຫອຍແຕ່ເຮົາເນາະ ຊິຂໍອຳລາເດີ. ບັດນີ້ຊິກິນຢ່າງເປັນທາງການ ເພາະວ່າມືກ້ອງນີ້ອົດບໍ່ໄດ້ ມັນຢາກຫອຍແລ້ວ. ເອົາ ຂະນ້ອຍອາຈານບຸນຢູ່ ລຸງໄປຂອງ ອັນນີ້ແມ່ນພີ່ນ້ອງຫວຽດນາມ ຫຸ່ງ ອັນນີ້ເປັດ ອັນນັ້ນຈີ່ດອງສາຍນ້ຳຂອງ ກຳລັງເລືອກຫອຍປີ້ງຕໍ່ເດີ. ທີມງານທີ່ເຮົາຂໍຂອບໃຈທຸກທ່ານທີ່ຕິດຕາມເດີ. ໂອກາດໜ້າພໍ້ກັນໃໝ່.